ຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ບັນດາທ່ານການນຳຂັ້ນສູງ, ອະດີດການນຳຂັ້ນສູງຂອງພັກ ແລະ ລັດທີ່ນັບຖື, ທ່ານນາຍົກລັດຖະມົນຕີ, ທ່ານຮອງນາຍົກລັດຖະມົນຕີ, ບັນດາທ່ານສະມາຊິກລັດຖະບານທີ່ຮັກແພງທັງຫຼາຍ. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໄດ້ດຳເນີນມາແຕ່ວັນທີ 6 ກໍລະກົດ 2026 ດ້ວຍຈິດໃຈທີ່ເຄັ່ງຮ້ອນ, ທີ່ເຕັມໄປດ້ວຍບັນຍາກາດຟົດຟື້ນແຫ່ງການເສີມຂະຫຍາຍປະສິດປະຊາທິປະໄຕ, ຍົກສູງຄວາມຊອບທາງດ້ານການເມືອງຂອງບັນດາທ່ານສະມາຊິກສະພາແຫ່ງຊາດ. ມາຮອດມື້ນີ້ໄດ້ບັນລຸຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໄດ້ພິຈາລະນາຮັບຮອງເອົາເນື້ອໃນສຳຄັນໆ ຈຳນວນໜຶ່ງດັ່ງນີ້. ອັນທີໜຶ່ງ ໄດ້ພິຈາລະນາຮັບຮອງເອົາບົດລາຍງານລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ກອງປະຊຸມໄດ້ຕີລາຄາສູງຕໍ່ຄວາມພະຍາຍາມຂອງລັດຖະບານໃນການບໍລິຫານບັນຊາໂດຍນຳໃຊ້ທຸກທ່າແຮງ, ທຸກກົນໄກ, ທຸກນະໂຍບາຍ, ປຸກລະດົມປະຊາຊົນລາວບັນດາເຜົ່າເຂົ້າໃນການຈັດຕັ້ງປະຕິບັດແຜນພັດທະນາສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ຊຶ່ງສາມາດເຮັດໃຫ້ເສດຖະກິດສືບຕໍ່ຂະຫຍາຍຕົວລະດັບ 5%, ມີການນຳໃຊ້ເຄື່ອງມືທີ່ທັນສະໄໝໃນການເກັບລາຍຮັບໄດ້ຕາມແຜນ, ຄາດຄະເນຈະລື່ນແຜນໃນປີ 2026, ອັດຕາເງິນເຟີ້ມີທ່າອ່ຽງຫຼຸດລົງ, ການແກ້ໄຂທຸກຍາກ ການເອົາໃຈໃສ່ປະກອບສ່ວນຢ່າງຕັ້ງໜ້າ ແລະ ປະກອບສ່ວນເຮັດໃຫ້ຊີວິດການຢູ່ຂອງປະຊາຊົນບັນດາເຜົ່າຮັບການປັບປຸງເປັນອັນດັບເທື່ອລະກ້າວ. ກອງປະຊຸມສະເໜີໃຫ້ລັດຖະບານເອົາໃຈໃສ່ຊຸກຍູ້ໃຫ້ປະຕິບັດຕາມກົດໝາຍຢ່າງເຂັ້ມງວດ, ສຸມໃສ່ການເກັບລາຍຮັບ ຫັນເປັນສະໄໝໃນທົ່ວປະເທດໃຫ້ແຂງແຮງຂຶ້ນກວ່າເກົ່າ, ເຂົ້າສູ່ລະບົບເທື່ອລະກ້າວ, ສາມາດເຊື່ອມຕໍ່ກັບທຸກຂະແໜງການ, ໃຫ້ມີນະໂຍບາຍດຶງດູດການລົງທຶນຊັດເຈນ, ສືບຕໍ່ການເກັບລາຍຮັບງົບປະມານຈາກການຂຸດຄົ້ນສົ່ງອອກແຮ່ທາດໃຫ້ຄົບຖ້ວນຕາມກົດໝາຍ, ຫຼຸດຜ່ອນການຍົກເວັ້ນ ແລະ ຜ່ອນຜັນພາສີອາກອນ ທີ່ເຮັດໃຫ້ລັດເສຍລາຍໄດ້ງົບປະມານ, ຊຸກຍູ້ສົ່ງເສີມອຳນວຍຄວາມສະດວກໃນການເຂົ້າຫາແຫຼ່ງທຶນຂອງທຸລະກິດຂະໜາດນ້ອຍ, ຂະໜາດກາງ, ມີນະໂຍບາຍໃຫ້ການນຳໃຊ້ລົດໄຟຟ້າເພື່ອຫຼຸດຜ່ອນລາຍຈ່າຍໃນການຊື້ພະລັງງານເຊື້ອໄຟ, ສືບຕໍ່ດຳເນີນການປະຕິຮູບລັດວິສາຫະກິດໃຫ້ມີຄວາມແຂງແຮງ, ມີຄຸນນະພາບ ແລະ ມີປະສິດທິຜົນ. ກອງປະຊຸມສະເໜີໃຫ້ລັດຖະບານເອົາໃຈໃສ່ການສະໜອງແນວພັນ, ການສົ່ງເສີມຜະລິດສິນຄ້າທີ່ເປັນທ່າແຮງຂອງທ້ອງຖິ່ນ ໃຫ້ສອດຄ່ອງກັບແນວທາງສ້າງກິດເອກະລາດເປັນເຈົ້າຕົນເອງ, ສົ່ງເສີມພາກເອກະຊົນໃນການສະໜອງຜະລິດຝຸ່ນ, ປຸຍ, ອາຫານສັດ, ມີມາດຕະການຈຳກັດການນຳເຂົ້າສິນຄ້າທີ່ສາມາດຜະລິດໄດ້ພາຍໃນໃຫ້ມີຄວາມເຂັ້ມງວດກວດຂັນກວ່າເກົ່າ. ປັບປຸງລະບົບຊົນລະປະທານ ເພື່ອໃຫ້ສາມາດຮັບໃຊ້ການຜະລິດລະດູແລ້ງ, ເພີ່ມທະວີຄວາມເຂັ້ມງວດໃນການປົກປັກຮັກສາ, ນຳໃຊ້ປ່າໄມ້ ເພື່ອໃຫ້ບັນລຸເນື້ອທີ່ປົກຄຸມຂອງປ່າໄມ້ 65% ໃນປີ 2030. ສຸມໃສ່ຂຶ້ນສຳມະໂນຄົວທີ່ດິນ ເພື່ອສ້າງຖານລາຍຮັບໃໝ່, ມີມາດຕະການສົ່ງເສີມການເກັບລາຍຮັບຈາກອາກອນທີ່ດິນດ້ວຍລະບົບທີ່ທັນສະໄໝ, ມີມາດຕະການເດັດຂາດຕໍ່ການບຸກລຸກທຳລາຍປ່າໄມ້ສາມປະເພດປ່າ, ອຸທິຍານແຫ່ງຊາດ, ຕິດຕາມກວດກາການໃຫ້ເຊົ່າໂຄງການການສຳປະທານທີ່ດິນຂອງລັດ, ມີການປະເມີນຜົນກະທົບຕໍ່ສິ່ງແວດລ້ອມ ແລະ ມາດຕະການຢ່າງເຂັ້ມງວດຕໍ່ຜູ້ກະທຳຜິດທີ່ລະເມີດກົດໝາຍ. ກອງປະຊຸມສະເໜີໃຫ້ລັດຖະບານເອົາໃຈໃສ່ການສ້ອມແປງເສັ້ນທາງເປ່ເພ, ໂດຍສະເພາະເຂດຫ່າງໄກສອກຫຼີກຊົນນະບົດ, ເສັ້ນທາງລຽບອອກສູ່ບໍລິເວນຊາຍແດນ, ທາງຫຼວງແຫ່ງຊາດ, ໂຄງການຟື້ນຟູໄພພິບັດສຸກເສີນ, ໂຄງການກໍ່ສ້າງຕ້ານເຈື່ອນ, ຄຸ້ມຄອງນ້ຳໜັກລົດບັນທຸກສິນຄ້າຢ່າງເຂັ້ມງວດເດັດຂາດ, ມີມາດຕະການປັບໃໝຕໍ່ຜູ້ປະກອບການທີ່ລະເມີດກົດໝາຍຮ້າຍແຮງ. ກອງປະຊຸມສະເໜີລັດຖະບານນີ້ປະເມີນການປະຕິບັດຄຳສັ່ງເລກທີ 06/ນຍ, ເລກທີ 46/ນຍ, ຄຳສັ່ງ 11 ຂອງກົມການເມືອງສູນກາງພັກຢ່າງເຂັ້ມງວດ, ເພີ່ມທະວີຄວາມເອົາໃຈໃສ່ຕິດຕາມກວດກາປະເມີນໂຄງການລົງທຶນທາງພາຍໃນຕ່າງປະເທດ, ມີມາດຕະການເຂັ້ມງວດຕໍ່ບັນດາບໍລິສັດທີ່ບໍ່ປະຕິບັດສັນຍາ ຫຼື ເມີນເສີຍຕໍ່ລະບຽບກົດໝາຍຂອງພວກເຮົາ ຂອງນັກລົງທຶນພາຍໃນຕ່າງປະເທດ, ມີມາດຕະການເຂັ້ມງວດຕໍ່ບັນດາບໍລິສັດທີ່ບໍ່ປະຕິບັດສັນຍາ ລະບຽບກົດໝາຍທີ່ບໍ່ໄດ້ມາດຕະຖານ, ໂຄງການມີຄວາມຄືບໜ້າຊ້າ, ບໍ່ມີປະສິດທິຜົນ, ສະເໜີລັດຖະບານຄົ້ນຄວ້າຢ່າງເດັດຂາດ, ຢາກໃຫ້ຍຸຕິຊະໂຄງການປະເພດ C C ບວກນີ້. ເພາະວ່າມັນກໍແກ່ຍາວແຕ່ສະໄໝທີ 9 ມາພຸ້ນເດ້ ຍັງບໍ່ໄປບໍ່ມາຢູ່ ແລະ ແຈ້ງໃຫ້ທ້ອງຖິ່ນຮັບຊາບ, ມີຄວາມເປັນເອກະພາບໃນການປະຕິບັດ, ສະເໜີໃຫ້ພິຈາລະນາຄືນການຂະຫຍາຍຕາຂ່າຍໄຟຟ້າຢູ່ຊົນນະບົດ, ສົ່ງເສີມພະລັງງານທາງເລືອກ ເປັນຕົ້ນພະລັງງານລົມ, ແສງຕາເວັນ, ການສະໜອງໄຟຟ້າເພື່ອນຳເຂົ້ານຳໃຊ້ເຂົ້າໃນໂຄງການລົງທຶນ ເພື່ອສາມາດປະຕິບັດໂຄງການໄດ້ ແລະ ສາມາດປະຕິບັດພັນທະທາງດ້ານການເງິນໃຫ້ລັດຖະບານຢ່າງຄົບຖ້ວນ ແລະ ໃນມື້ໄດ້ເພີ່ມຂຶ້ນ. ກອງປະຊຸມສະເໜີໃຫ້ລັດຖະບານເພີ່ມທະວີການແກ້ໄຂບັນຫາຄູອາສາສະໝັກ, ການຂາດແຄນຄູ, ກຳນົດເວລາໃນການປັບຫຼັກສູດ 6+3+3 ໃຫ້ສາມາດປະຕິບັດໃນສົກຮຽນ 2028-2030, ປັບປຸງຄຸນນະພາບການສຶກສາ, ມີການຈັດສັນໂກຕາລັດຖະກອນໃຫ້ຂະແໜງສຶກສາ ແລະ ສາທາລະນະສຸກໃຫ້ຫຼາຍຂຶ້ນ, ຕິດຕາມຊຸກຍູ້ຈັດສັນງົບປະມານໃຫ້ແກ່ຂົງເຂດສຶກສາ ສາທາລະນະສຸກ ໃຫ້ສົມຄູ່ກັບຄວາມສຳຄັນທີ່ພັກລັດເອົາໃຈໃສ່, ສືບຕໍ່ພັດທະນາສີມືດ້ານຕ່າງໆ ໃຫ້ມີຄຸນນະພາບ, ຕອບສະໜອງໃຫ້ໄດ້ດ້ານແຮງງານພາຍໃນຕ່າງປະເທດ ແລະ ສືບຕໍ່ປະຕິບັດນະໂຍບາຍຕອບບຸນແທນຄຸນຕໍ່ບຸກຄົນ, ຄອບຄົວທີ່ມີຄຸນງາມຄວາມດີຕໍ່ປະເທດຊາດ. ກອງປະຊຸມພິຈາລະນາຮັບຮອງວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ເຊິ່ງເປັນການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກວາງອອກ. ກອງປະຊຸມເຫັນດີໂດຍພື້ນຖານຕໍ່ການກຳນົດໂຄງຮ່າງວາລະແຫ່ງຊາດສະບັບນີ້, ເວລາການຈັດຕັ້ງປະຕິບັດແຕ່ປີ 2027 ຫາ 2030 ຊຶ່ງສອດຄ່ອງກັບແຜນພັດທະນາສັງຄົມແຫ່ງຊາດ 5 ປີ ຄັ້ງທີ 10, ເຫັນດີຕໍ່ການກຳນົດທັດສະນະ, ຫຼັກການ, ຄາດໝາຍ, ທິດທາງ, ຈຸດສຸມໃຫຍ່ໆ ແລະ ມາດຕະການປະຕິບັດທີ່ລະອຽດສົມຄວນ. ກອງປະຊຸມສະເໜີລັດຖະບານເອົາໃຈໃສ່ຕື່ມບາງດ້ານດັ່ງນີ້: ໜຶ່ງ, ຄວນມີງົບປະມານເປັນວາລະສະເພາະ. ອາດຈະຄົ້ນຄວ້າບ່ວງເງິນເກີນແຜນຂອງແຕ່ລະແຂວງ, ການປະກອບສ່ວນຂອງປະຊາຊົນ, ສັງຄົມ, ມີນະໂຍບາຍດຶງດູດການລົງທຶນໃນຂົງເຂດກະສິກຳ, ອຸດສາຫະກຳປຸງແຕ່ງ ຢູ່ເຂດຊົນນະບົດຫ່າງໄກສອກຫຼີກ, ອຳນວຍຄວາມສະດວກໃຫ້ປະຊາຊົນສາມາດເຂົ້າເຖິງແຫຼ່ງທຶນສິນເຊື່ອໄດ້ງ່າຍຂຶ້ນ, ສະດວກວ່ອງໄວ, ມີອັດຕາດອກເບ້ຍທີ່ສົມເຫດສົມຜົນ, ມີການຈັດສັນເຂດຜະລິດ, ເອົາໃຈໃສ່ການອອກໃບຕາດິນ, ມີການແນະນຳທາງດ້ານເຕັກນິກວິຊາການ ເຂົ້າໃນວຽກງານການປູກການລ້ຽງ, ສ້າງໂຮງງານປຸງແຕ່ງຕິດພັນກັບຕະຫຼາດ, ສ້າງ ແລະ ປັບປຸງສູນທົດລອງ, ສູນສົ່ງເສີມກະສິກຳ ແລະ ສ້າງສ້ອມແປງເສັ້ນທາງທີ່ເປ່ເພ ໃຫ້ສາມາດນຳໃຊ້ໄດ້ຕະຫຼອດປີ, ສະໜອງໄຟຟ້າ, ນ້ຳປະປາ, ລະບົບໂທລະຄົມມະນາຄົມ ແລະ ການສື່ສານໃຫ້ທົ່ວເຖິງ, ປັບປຸງລະບົບການສຶກສາ, ການສະໜອງອຸປະກອນການຮຽນການສອນ, ມີນະໂຍບາຍແກ່ນັກຮຽນທີ່ຮຽນດີ, ຮຽນເກັ່ງ, ຜູ້ທຸກຍາກ ແລະ ດ້ອຍໂອກາດ, ເອົາໃສ່ປັບປຸງສຸກສາລາໃຫ້ດີ, ມີແພດຊ່ວຍເກີດລູກ, ສັກຢາວັກຊີນກັນພະຍາດໃຫ້ທົ່ວເຖິງ, ມີການສ້າງວຽກງານທຳຢູ່ຊົນນະບົດໃຫ້ແກ່ຊາວໜຸ່ມ, ສ້າງສູນຝຶກອົບຮົມໃຫ້ແກ່ຊາວໜຸ່ມຍິງໜຸ່ມ, ປຸກລະດົມການເຂົ້າຮ່ວມຂອງລະບົບການເມືອງຂັ້ນຮາກຖານ ຮ່ວມກັບການພັດທະນາຊົນນະບົດ ແກ້ໄຂຄວາມທຸກຍາກຂອງປະຊາຊົນ ໂດຍການຂົນຂວາຍປຸກລະດົມຈິດໃຈຮັກຊາດ, ຮັກບ້ານເກີດເມືອງນອນຂອງຕົນ, ສ້າງຄວາມມຸ່ງໝັ້ນໃນການພັດທະນາຂອງປະຊາຊົນ ແລະ ເພື່ອສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແທ້ຈິງ. ເພື່ອບັນລຸເປົ້າໝາຍພັດທະນາຊົນນະບົດ ແກ້ໄຂຄວາມທຸກຍາກຂອງປະຊາຊົນ, ສະເໜີໃຫ້ລັດຖະບານເບິ່ງຄືນກົນໄກປະສານງານກັບຫ້າພາກສ່ວນກ່ຽວຂ້ອງ ເຊັ່ນ ພາກລັດ, ເອກະຊົນ, ຜູ້ປະກອບການ, ພາກສ່ວນທະນາຄານ, ພາກສ່ວນເຕັກໂນໂລຊີວິຊາການ ແລະ ພາກທຸລະກິດ. ກອງປະຊຸມໄດ້ພິຈາລະນາຮັບຮອງການສ້າງປັບປຸງກົດໝາຍສອງສະບັບ, ໃນນີ້ກົດໝາຍວ່າດ້ວຍຄັງເງິນແຫ່ງລັດ ເປັນກົດໝາຍສະບັບສ້າງໃໝ່, ກົດໝາຍງົບປະມານແຫ່ງລັດສະບັບປັບປຸງ ເພື່ອສອດຄ່ອງກັບການຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແກ້ໄຂຄວາມທຸກຍາກຂອງປະຊາຊົນ, ທັງເປັນການປະກອບສ່ວນສຳຄັນໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍໃຫ້ເປັນຮູບປະທຳ ແລະ ມີໝາກມີຜົນຍິ່ງໆຂຶ້ນ. ກອງປະຊຸມມອບໃຫ້ຄະນະຮັບຜິດຊອບນຳເອົາເນື້ອໃນຂອງກົດໝາຍທັງສອງສະບັບດັ່ງກ່າວ ໄປຮຽບຮຽງໃຫ້ຄົບຖ້ວນ ເພື່ອໄດ້ປະກາດໃຊ້ໂດຍໄວ, ນຳໄປສູ່ການຈັດຕັ້ງປະຕິບັດໃຫ້ມີໝາກມີຜົນເປັນຢ່າງດີ. ກອງປະຊຸມຮັບຟັງການຊີ້ແຈງຕໍ່ບັນດາຄຳຊັກຖາມຂອງທ່ານນາຍົກລັດຖະມົນຕີ, ບັນດາທ່ານໃນຄະນະລັດຖະບານທັງໝົດເກົ້າທ່ານ, ຊຶ່ງເປັນບັນຫາເຄັ່ງຮ້ອນຂອງສັງຄົມຕໍ່ແຜນພັດທະນາສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນງົບ ແຜນເງິນຕາ 6 ເດືອນຕົ້ນປີ ແລະ ທິດທາງ 6 ເດືອນທ້າຍປີ, ວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແກ້ໄຂຄວາມທຸກຍາກຂອງປະຊາຊົນ. ກອງປະຊຸມມີການປຶກສາຮັບຮອງບັນຫາສຳຄັນໆຂອງຊາດທີ່ກ່ຽວຂ້ອງກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແກ້ໄຂຄວາມທຸກຍາກຂອງປະຊາຊົນ. ກົດໝາຍສອງສະບັບນີ້ ໂດຍມີການຮັບຮອງເອົາສີ່ມະຕິທີ່ກ່ຽວຂ້ອງ ໂດຍການລົງຄະແນນສຽງແຕ່ 90 ເປີເຊັນຂຶ້ນໄປ. ຮຽກວ່າສູງໃນເອກະສານໝົດ. ບັນດາທ່ານຜູ້ນຳພັກລັດທີ່ນັບຖື, ບັນດາທ່ານຜູ້ແທນກອງປະຊຸມທີ່ຮັກແພງ, ການດຳເນີນກອງປະຊຸມວິສາມັນທີ 1 ຂອງສະພາແຫ່ງຊາດຊຸດທີ 10 ຄັ້ງນີ້ ເປັນການຜັນຂະຫຍາຍມະຕິກອງປະຊຸມຄັ້ງທີ 12 ຂອງພັກ, ແຜນພັດທະນາສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເຂົ້າສູ່ລວງເລິກ ແລະ ເຂົ້າສູ່ຊີວິດຕົວຈິງ. ແມ່ນໝາກຜົນລູກຍອດຂອງແຫ່ງສະຕິປັນຍາ, ການໃຊ້ສິດປະຊາທິປະໄຕ, ກໍຄືຜົນຂອງການຍົກສູງຄວາມຊອບທາງດ້ານການເມືອງຂອງບັນດາທ່ານສະມາຊິກສະພາແຫ່ງຊາດ, ການຕັດສິນໃຈຂອງລັດຖະບານ, ອົງການລັດທີ່ກ່ຽວຂ້ອງ ທີ່ມີຄວາມພະຍາຍາມມີມາດຕະການຕົວຈິງໃນການແກ້ໄຂຄວາມທຸກຍາກທາງດ້ານສິດການເງິນໃຫ້ຕົກໄປເທື່ອລະກ້າວ ເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ປະຊາຊົນຕໍ່ການນຳພາຂອງພັກລັດເຮົາ ໃນການປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ມີຄວາມໜັກແໜ້ນເຂັ້ມແຂງຂຶ້ນເລື້ອຍໆ. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດ 10 ໄດ້ຮັບຄວາມສຳເລັດຢ່າງຈົບງາມຄືດັ່ງກ່າວນັ້ນ ກໍຍ້ອນການຊີ້ນຳຢ່າງໃກ້ຊິດຂອງກົມການເມືອງ ແລະ ຄະນະເລຂາທິການສູນກາງພັກ, ຍ້ອນຄວາມຊອບສູງຂອງລັດຖະບານ, ບັນດາກະຊວງ, ອົງການ, ຂະແໜງການກ່ຽວຂ້ອງ ແລະ ປະສານສົມທົບກົມກຽວລະຫວ່າງລັດຖະບານ ແລະ ສະພາແຫ່ງຊາດ. ຂໍສະແດງຄວາມຂອບໃຈເປັນຢ່າງສູງມາຍັງບັນດາທ່ານການນຳພັກ ແລະ ລັດ, ສູນກາງແນວລາວສ້າງຊາດ, ສະຫະພັນລຸ້ນເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງ, ບັນດາທ່ານ, ບັນດາສະຫາຍທີ່ໃຫ້ກຽດເຂົ້າຮ່ວມ. ຂອບໃຈມາຍັງປະຊາຊົນບັນດາເຜົ່າຢູ່ພາຍໃນ ແລະ ຕ່າງປະເທດ ທີ່ໄດ້ ແລະ ຊາວລາວຕ່າງປະເທດ ໄດ້ຕິດຕາມກອງປະຊຸມພວກເຮົາໃນຄັ້ງນີ້ຢ່າງຈົດຈ່ອ ແລະ ສົ່ງຄຳຄິດຄຳເຫັນຜ່ານໂທລະສັບສາຍດ່ວນມາຍັງກອງປະຊຸມຢ່າງຫຼວງຫຼາຍພາຍມາກ. ຂໍສະແດງຄວາມຂອບໃຈຕໍ່ທຸກພາກສ່ວນກ່ຽວຂ້ອງທີ່ໄດ້ມີສ່ວນຮ່ວມໃນຜົນສຳເລັດຂອງກອງປະຊຸມສະໄໝວິສາມັນທີ 1 ຂອງສະພາແຫ່ງຊາດຊຸດ 10 ເປັນຕົ້ນ ກອງເລຂາກອງປະຊຸມທີ່ເອົາໃຈໃສ່ຮັບຜິດຊອບເນື້ອໃນວຽກບໍລິຫານພິທີການຮອບດ້ານ ດ້ວຍຄວາມຫ້າວຫັນ, ຮັບຜິດຊອບສູງ. ຂໍຂອບໃຈຕໍ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ແພດໝໍທີ່ເອົາໃຈໃສ່ປະກອບສ່ວນເຮັດໃຫ້ກອງປະຊຸມມີຄວາມປອດໄພທຸກປະການ. ຂອບໃຈຕໍ່ບັນດາອົງການສື່ມວນຊົນທີ່ໄດ້ເອົາໃຈໃສ່ເຜີຍແຜ່ການດຳເນີນກອງປະຊຸມ ວາລະວິສາມັນຂອງສະພາແຫ່ງຊາດ ໃຫ້ສັງຄົມໄດ້ເຂົ້າເຖິງ, ໄດ້ຕິດຕາມຢ່າງຕໍ່ເນື່ອງ ແລະ ທັນເວລາ. ກອງປະຊຸມມອບໃຫ້ຄະນະປະຈຳສະພາແຫ່ງຊາດ, ບັນດາກຳມາທິການ, ຫ້ອງວ່າການສະພາແຫ່ງຊາດ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ບັນດາທ່ານສະມາຊິກສະພາແຫ່ງຊາດ, ລັດຖະບານ, ອົງການກ່ຽວຂ້ອງ, ອົງການປົກຄອງທ້ອງຖິ່ນ, ທຸກພາກສ່ວນກ່ຽວຂ້ອງ ຈົ່ງໄດ້ຜັນຂະຫຍາຍມະຕິກອງປະຊຸມສະພາແຫ່ງຊາດຄັ້ງນີ້ ເຂົ້າໃນການປະຕິບັດວຽກງານຂອງແຕ່ລະພາກສ່ວນ ໃຫ້ຮັບຜົນສຳເລັດຢ່າງຈົບງາມທຸກປະການ. ສຸດທ້າຍນີ້, ຂ້າພະເຈົ້າຕາງໜ້າໃຫ້ຜູ້ແທນກອງປະຊຸມສະໄໝວິສາມັນທີ 1 ຂອງສະພາແຫ່ງຊາດຊຸດທີ 10 ອວຍພອນໄຊປະເສີດມາຍັງສາຍເລຂາທິການໃຫຍ່ຄະນະບໍລິຫານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ມີຄວາມຜາສຸກ ໃນຊີວິດສ່ວນຕົວ, ຄອບຄົວ ແລະ ມີຄວາມສຳເລັດໃໝ່ໃຫຍ່ຫຼວງກວ່າເກົ່າ ໃນການນຳພາ ຊີ້ນຳ ນຳພາປະເທດຊາດໃຫ້ມີການພັດທະນາກ້າວຂຶ້ນສູ່ຈຸດໝາຍຂອງພັກເຮົາທີ່ວາງໄດ້ຢ່າງໜັກແໜ້ນ. ອວຍພອນໃຫ້ບັນດາທ່ານຜູ້ນຳພັກ ແລະ ລັດ, ອະດີດການນຳພັກ ແລະ ລັດ, ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ຕະຫຼອດຮອດພະນັກງານ, ທະຫານ, ຕຳຫຼວດ, ປະຊາຊົນລາວບັນດາເຜົ່າໃນທົ່ວປະເທດ, ຈົ່ງຂໍໃຫ້ມີສຸຂະພາບແຂງແຮງ, ມີຄວາມສຳເລັດຈົບງາມໃນໜ້າທີ່ວຽກງານຢ່າງສະຫງ່າຂອງຕົນ. ໃນໂອກາດທີ່ອັນສະຫງ່າລາສີນີ້, ຂ້າພະເຈົ້າໃນນາມປະທານກອງປະຊຸມ ຂໍປະກາດປິດກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ ນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈ.